ພາຍໃນເຊເວັ່ນກໍປະມານນີ້ເລີຍເນາະທຸກຄົນ, ມີບໍ່ໄດ້ເວົ້າ ບໍ່ໄດ້ລົມກັບໃຜເລີຍເນາະ, ຖ່າຍຢ່າງດຽວ ຄືມີຢາກຮູ້ວ່າ ສິນຄ້າໂຊນຕັດ ຈັດແຕ່ງອີ່ຫຍັງແບບຊີ້ນະ ເປັນແນວໃດ ຄືກັນກັບຝັ່ງໄທບໍ່? ກໍເບິ່ງແລ້ວກໍເປັນລະບຽບຮຽບຮ້ອຍດີເດ້ທຸກຄົນ ຄືກັນເລີຍເນາະ. ເຫັນແລ້ວກໍຄິດຮອດນະ ເພາະວ່າລາຄາສິນຄ້າກໍແພງຂຶ້ນໜ້ອຍໜຶ່ງເນາະ. ເພາະວ່າພໍເປັນເລດເງິນກີບຈັ່ງຊີ້ນະ ໜ້າຈະເປັນສິນຄ້າທີ່ເອົາມາຝັ່ງນີ້ແດ່ຕິເບາະ ມັນກໍເພີ່ມຂຶ້ນໜ້ອຍໜຶ່ງ ແຕ່ລະຢ່າງແບບຊີ້ ກໍບໍ່ໄດ້ເທົ່າກັນກັບຢູ່ຝັ່ງໄທເດ້ທຸກຄົນ. ເວລາມາປຽບທຽບເງິນກີບກັບເງິນບາດແລ້ວຈັ່ງຊີ້ນະ ກໍເພີ່ມຂຶ້ນ ແຕ່ກໍຍັງໂອເຄຢູ່ ກໍເຮັດໃຫ້ແບບຫຼາຍໆຄົນກໍເຂົ້າມາແບບຊື້ໄດ້ແບບສະດວກສະບາຍຫັ້ນນະເນາະ. ອັນນີ້ບໍ່ເວົ້າຫຍັງຫຼາຍເນາະ ດຽວໄປເບິ່ງນຳກັນເລີຍ. ໄທຫັ້ນນະ ລາຄາກໍເພີ່ມຂຶ້ນໜ້ອຍໜຶ່ງເນາະ ບໍ່ເປັນຫຍັງ ກໍຍັງໄດ້ຢູ່ເນາະ ເພາະວ່າຫາຊື້ຢູ່ທາງນອກກໍຍາກ ແລ້ວກໍແພງກວ່ານີ້ອີກຈັ່ງຊີ້. ຈີນ. ຮ້ານຄ້າຮ້ານຂາຍສ່ວນຫຼາຍກໍຊິເປັນແບບຂອງຈີນເບິດເນາະທຸກຄົນເນາະ ຢູ່ນີ້ເນາະ. ເວົ້າອີກແບບໜຶ່ງເລີຍກໍຄືກັບວ່າເມືອງຈີນເລີຍນັ້ນແຫຼະທຸກຄົນ. ອັນນີ້ເປັນຕະຫຼາດຊັງຈຽງ ຊຶ່ງສ່ວນຫຼາຍຂອງກໍເປັນຂອງຈີນ. ຫຼາຍໆຄົນກໍຮູ້ກັນຢູ່ແລ້ວເນາະ ບໍ່ວ່າປະເທດໃດ ສ່ວນຫຼາຍກໍຊິມີສິນຄ້ານຳເຂົ້າຈາກປະເທດຈີນມາຂາຍ. ຄືຜ່ານມາເນາະທຸກຄົນເນາະ ມີກໍເຄີຍເຫັນຢູ່ສິນຄ້າທີ່ແບບວ່ານຳເຂົ້າຈາກຈີນຈັ່ງຊີ້ນະ ບໍ່ວ່າຊິເປັນປະເທດໃດກໍຢ່າເນາະ ສ່ວນຫຼາຍກໍຊິມີຢູ່ເນາະ ທີ່ແບບວ່າໃຊ້ສິນຄ້າຈາກຈີນນຳເຂົ້າມາຂາຍອີ່ຫຍັງແບບຊີ້ນະ. ແຕ່ວ່າເປັນຄົນພາຍໃນປະເທດນຳເຂົ້າມາ ສິນຄ້າກໍຊິມີລາຄາສູງຂຶ້ນ ເພາະກວ່າຊິຜ່ານການຕວດສອບນັ້ນນີ້ ແລ້ວກໍມີການອັບລາຄາເພື່ອເອົາກຳໄລເນາະທຸກຄົນເນາະ. ແຕ່ວ່າໃນມື້ນີ້ສິນຄ້າທີ່ມີຊິພາທຸກຄົນໄປເບິ່ງນີ້ຄືລາຄາຖືກແຮງ ເພາະວ່າຄົນຈີນເຂົາເຈົ້ານຳເຂົ້າມາຂາຍກັນເອງເລີຍຈັ່ງຊີ້ ລາຄາກໍຊິຖືກເນາະທຸກຄົນເນາະ. ດຽວໄປເບິ່ງນຳກັນເລີຍ. ບາງຢ່າງນະ ມີກໍບໍ່ສາມາດໄປເບິ່ງຈົນເບິດທຸກຢ່າງເນາະ. ອັນນີ້ກໍຊິໄປເບິ່ງບາງຢ່າງທີ່ມີຊິພາໃຫ້ທຸກຄົນໄປເບິ່ງເນາະ ເປັນໂກດັງເລີຍທຸກຄົນ. ອຸ້ຍ ຫຼາຍແຮງ ສາມາດນຳໄປຂາຍຕໍ່ໄດ້ເລີຍທຸກຄົນ ຊຶ່ງມາຮັບຈາກບ່ອນນີ້ໄດ້ເລີຍ. ຕອນນີ້ກຳລັງຊິອອກຈາກຕະຫຼາດຊັງຈຽງເນາະ ຊຶ່ງເປັນແບບຄືຈັ່ງວ່າຕະຫຼາດຈີນເລີຍກໍວ່າໄດ້ເນາະທຸກຄົນ. ພໍ່ຄ້າຊາວຂາຍສ່ວນຫຼາຍກໍຊິເປັນຄົນຈີນເນາະ ໃນສະຖານທີ່ແຫ່ງນີ້. ບໍ່ວ່າຊິເປັນປ້າຍຕິດອີ່ຫຍັງຫຼາຍໆຢ່າງ ມີການຂຶ້ນປົງຂຶ້ນປ້າຍ ກໍຊິເປັນພາສາຈີນເນາະ ເປັນສ່ວນຫຼາຍ. ແລ້ວຕອນນີ້ມີກະກຳລັງຊິອອກໄປອີກສະຖານທີ່ໜຶ່ງ ຊຶ່ງເປັນຕະຫຼາດລາວນີ້ແຫຼະເນາະ ຕະຫຼາດຂອງກິນ. ດຽວໄປຕິດຕາມຮັບຊົມນຳກັນເລີຍ. ເຫັນແລ້ວຮັບຮອງເລີຍວ່າຫິວແນ່ນອນທຸກຄົນ ຂອງກິນຫຼາຍອີ່ຫຼີເລີຍ. ຕະຫຼາດກາງຄືນ ຕະຫຼາດທາດຫຼວງ ຊຶ່ງເຂົາເຈົ້າແບບເປີດຕອນກາງຄືນຫັ້ນນະທຸກຄົນ ເຕັມໄປດ້ວຍຂອງກິນທຸກຄົນ. ດຽວໄປເບິ່ງນຳກັນເລີຍ. ຜັດໄຂ່ນີ້ຂາຍແນວໃດ? ອັນໜຶ່ງ 10,000. ຮະ? 10,000. ອັນໜຶ່ງ 10,000. ເອົາແບບນີ້ສາມອັນ. ອັນນີ້ໃສ່ອີ່ຫຍັງ? ນີ້ເປັນໃສ່ຜັກບຸ້ງເນາະ. ໜ້າສະ ໂດຍ ເອົາແຕ່ແບບນີ້ສາມອັນ. ຂອງໂປດເລີຍຈ້າ. ມີບໍ່ໄດ້ເຂົ້າຮ້ານເນາະ ເພາະວ່າມື້ນັ້ນໄປອີ່ຫຍັງ ພິຊຊາຄອມພາ ຄືນ ຄືຄລິບຊັອດວິດີໂອສັ້ນໆທີ່ມີລົງໃຫ້ທຸກຄົນເບິ່ງ ມີວ່າຕະຫຼາດມືດ ບໍ່ແມ່ນຕະຫຼາດຂາຍຂອງບໍ່ດີເດີ. ຄຳວ່າຕະຫຼາດມືດເນາະ ພາສາທ້ອງຖິ່ນຂອງບ້ານມີເອງແຫຼະ ກະມືດຄ່ຳນີ້ແຫຼະເນາະ ກາງຄືນ. ມັນເວົ້າໄດ້ຫຼາຍແບບຫັ້ນນະທຸກຄົນ ແຕ່ວ່າມີພີ່ໆ FC ມາຄອມເມັນວ່າ ນ້ອງເອມมี่ ຕະຫຼາດມືດນີ້ເປັນຕະຫຼາດຂາຍຂອງບໍ່ດີບໍ່ ຄວາມໝາຍອີກຢ່າງໜຶ່ງສັງແບບນີ້. ກະແມ່ນຄືກັນເນາະນະ ໃນຄວາມໝາຍອີກຢ່າງໜຶ່ງກະຕາມຄວາມເໝາະສົມ ແລ້ວກະໂຕນີ້ເປັນຕະຫຼາດມືດຄ່ຳຕາມພາສາທ້ອງຖິ່ນຂອງບ້ານມີເນາະ. ຍໍແມ່ ກອບໆໃໝ່ໆເດີ ບໍ່ແຊບລະສົ່ງຄືນ. ສົ່ງຍໍຄືນເງິນບໍ່ສົ່ງ. ສຳລັບຄລິບວິດີໂອຄລິບນີ້ ມີຂໍລາໄປກ່ອນ. ພົບກັນໃໝ່ໃນຄລິບໜ້າ. ຝາກກົດໄລ, ກົດແຊ, ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.